ປັນ. ນັບຕັ້ງແຕ່ເລີ່ມເກີດສະຖານະການຄວາມຮຸນແຮງຢູ່ໃນພາກພື້ນຕາເວັນອອກກາງ ຕັ້ງແຕ່ວັນທີ 28 ກຸມພາ 2026 ເປັນຕົ້ນມາ, ໄດ້ສົ່ງຜົນກະທົບຕໍ່ການສະໜອງນ້ຳມັນເຊື້ອໄຟໄປຫຼາຍປະເທດໃນທົ່ວໂລກ ແລະ ເຮັດໃຫ້ລາຄານ້ຳມັນເຊື້ອໄຟປັບຕົວສູງຂຶ້ນໃນແຕ່ລະວັນ, ໂດຍສະເພາະຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ຕັ້ງແຕ່ເລີ່ມຕົ້ນເດືອນມີນາ 2026 ເປັນຕົ້ນມາຈົນເຖິງປັດຈຸບັນ, ໄດ້ມີການປັບຂຶ້ນລາຄານ້ຳມັນເຊື້ອໄຟແລ້ວທັງໝົດສາມຄັ້ງ, ໂດຍຄັ້ງທີໜຶ່ງໄດ້ປັບຂຶ້ນໃນວັນທີ 4 ມີນາ 2026 ເຊັ່ນ ນ້ຳມັນແອັດຊັງພິເສດປັບຂຶ້ນ 1,120 ກີບ, ນ້ຳມັນແອັດຊັງທຳມະດາປັບຂຶ້ນ 890 ກີບ ແລະ ນ້ຳມັນກາຊວນປັບຂຶ້ນ 1,960 ກີບຕໍ່ລິດ. ຕໍ່ມາໃນຄັ້ງທີສອງ ປັບລາຄາໃໝ່ໃນວັນທີ 6 ມີນາ 2026, ນ້ຳມັນແອັດຊັງພິເສດປັບຂຶ້ນອີກ 3,150 ກີບ, ແອັດຊັງທຳມະດາປັບຂຶ້ນ 3,810 ກີບ ແລະ ນ້ຳມັນກາຊວນປັບຂຶ້ນ 7,380 ກີບ. ສ່ວນຄັ້ງທີສາມ ຄັ້ງລ່າສຸດໃນວັນທີ 10 ມີນາ 2026 ນີ້ ໄດ້ປັບເພີ່ມຂຶ້ນອີກ ເຊັ່ນ ນ້ຳມັນແອັດຊັງພິເສດປັບເພີ່ມຂຶ້ນ 6,560 ກີບ, ນ້ຳມັນແອັດຊັງທຳມະດາປັບຂຶ້ນ 5,030 ກີບ ແລະ ນ້ຳມັນກາຊວນເພີ່ມຂຶ້ນ 3,550 ກີບ, ສົ່ງຜົນເຮັດໃຫ້ລາຄານ້ຳມັນເຊື້ອໄຟໃນປັດຈຸບັນພຸ່ງຂຶ້ນສູງສຸດເປັນຄັ້ງປະຫວັດສາດ. ໃນນີ້ນ້ຳມັນແອັດຊັງພິເສດຢູ່ທີ່ 38,130 ກີບຕໍ່ລິດ, ນ້ຳມັນແອັດຊັງທຳມະດາຢູ່ທີ່ລາຄາ 32,100 ກີບຕໍ່ລິດ ແລະ ລາຄານ້ຳມັນກາຊວນຢູ່ທີ່ 32,860 ກີບຕໍ່ລິດ. ເຊິ່ງຕັ້ງແຕ່ເລີ່ມຕົ້ນເດືອນຈົນເຖິງປັດຈຸບັນ ກໍຄືວັນທີ 10 ມີນາ 2026 ນີ້, ລາຄານ້ຳມັນແອັດຊັງພິເສດໄດ້ມີການປັບຂຶ້ນທັງໝົດ 10,830 ກີບ, ນ້ຳມັນແອັດຊັງທຳມະດາປັບຂຶ້ນ 9,730 ກີບ ແລະ ນ້ຳມັນກາຊວນປັບເພີ່ມຂຶ້ນ 12,890 ກີບ, ສູງເປັນປະຫວັດສາດ. ແລະ ການນຳຂອງແຂວງບໍ່ແກ້ວໄດ້ລົງຕິດຕາມຊຸກຍູ້ການກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ຫ້ວຍຊາຍນ້ອຍ ເມືອງຫ້ວຍຊາຍ ຫາຫ້ວຍແອ່ນ ຂົວຂ້າມນ້ຳຂອງກ່ອນຕື້ນ ເມືອງປາກທາ ເພື່ອເບິ່ງຄວາມຄືບໜ້າການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ດຳເນີນໄປຕາມແຜນທີ່ວາງໄວ້, ເຊິ່ງໄດ້ເລັງໃສ່ການກໍ່ສ້າງແຕ່ເຂດຫ້ວຍຊາຍນ້ອຍຫາເມືອງປາກທາ, ແຕ່ຈັດຕັ້ງປະຕິບັດເປັນແຕ່ລະໄລຍະປະມານ 5 ຫາ 10 ກິໂລແມັດ ແມ່ນຕ້ອງໄດ້ປູຢາງໃຫ້ສຳເລັດເລີຍ. ປັດຈຸບັນການກໍ່ສ້າງແຕ່ເຂດຫ້ວຍຊາຍນ້ອຍຫາບ້ານດອນສະຫວັນ ແມ່ນຢູ່ໃນໄລຍະປັບຍົກລະດັບໜ້າທາງ, ເຊິ່ງເຫັນວ່າມີຄວາມຄືບໜ້າແລ້ວ 30 ກວ່າສ່ວນຮ້ອຍ. ໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນແຕ່ຫ້ວຍຊາຍນ້ອຍຫາຫ້ວຍແອ່ນ ແມ່ນມີຄວາມຍາວ 53 ກິໂລແມັດ, ໜ້າທາງກວ້າງ 8 ແມັດ, ປູຢາງ, ມູນຄ່າການກໍ່ສ້າງ 318 ຕື້ກວ່າກີບ, ໄລຍະການຈັດຕັ້ງປະຕິບັດ 4 ປີ ໂດຍກຸ່ມບໍລິສັດດວງຈະເລີນເປັນຜູ້ຮັບເໝົາກໍ່ສ້າງ ແລະ ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 3 ກໍລະກົດ 2023 ເປັນຕົ້ນມາ, ເຊິ່ງລ່າຊ້າພໍສົມຄວນ ຍ້ອນຂາດເຂີນທາງດ້ານງົບປະມານຊຳລະຕາມສັນຍາ. ການກໍ່ສ້າງເສັ້ນທາງປູຢາງສອງຊັ້ນແຕ່ຫ້ວຍຊາຍນ້ອຍຫາຫ້ວຍແອ່ນ ຖືເປັນເສັ້ນທາງທີ່ສຳຄັນທາງດ້ານຍຸດທະສາດ, ແຫຼ່ງຖານການຜະລິດທີ່ເປັນທ່າແຮງດ້ານເສດຖະກິດ ແລະ ສ້າງຄວາມສະດວກໃນການສັນຈອນໄປມາຂອງປະຊາຊົນສອງເມືອງຄື ປາກທາ ແລະ ຜາອຸດົມ, ທັງເປັນເສັ້ນທາງເຊື່ອມຕໍ່ຫາແຂວງໄຊຍະບູລີ ລົງສູ່ນະຄອນຫຼວງວຽງຈັນ. ຈາກນັ້ນ ທ່ານ ສະເຫຼີມໄຊ ກົມມະສິດ ພ້ອມດ້ວຍຄະນະ ແລະ ການນຳຂອງແຂວງບໍ່ແກ້ວ ໄດ້ລົງຕິດຕາມຊຸກຍູ້ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຕາມລຳແມ່ນ້ຳຂອງ, ໂດຍສະເພາະແມ່ນຢູ່ເຂດຕາຝັ່ງແມ່ນ້ຳຂອງໜ້າພະແນກການເງິນແຂວງ, ເຊິ່ງຢູ່ໃນໄລຍະຂອງການຖົມດິນຍົກລະດັບຕາມຕາຝັ່ງ ເພື່ອກະກຽມວາງຫີນແຂງປ້ອງກັນຕາຝັ່ງເຈື່ອນ. ໂຄງການປ້ອງກັນຕາຝັ່ງເຈື່ອນແມ່ນມີຄວາມຍາວ 3,692 ແມັດ, ແຕ່ຈຸດມີໄຊສະຫວ່າງຫາບ້ານປ່າອ້ອຍ ມີມູນຄ່າກໍ່ສ້າງ 350 ກວ່າຕື້ກີບ, ໂດຍແມ່ນບໍລິສັດແກ້ວຈະເລີນກໍ່ສ້າງສ້ອມແປງຊົນລະປະທານຂົວທາງ ແລະ ເຄຫະສະຖານຈຳກັດຜູ້ດຽວເປັນຜູ້ຮັບເໝົາ, ໄດ້ເລີ່ມລົງມືກໍ່ສ້າງ 22 ພຶດສະພາ 2025 ເປັນຕົ້ນມາ, ເຫັນວ່າປະຕິບັດໄດ້ 3.35 ສ່ວນຮ້ອຍ. ທ່ານຜູ້ຊົມ ແລະ ຈຸດທີ່ຂ້າພະເຈົ້າຢືນຢູ່ທີ່ນີ້ກໍເປັນອີກໜຶ່ງຈຸດແລນມາร์ກຂອງເມືອງວັງວຽງ, ເຊິ່ງຖ້າຫາກວ່ານັກທ່ອງທ່ຽວຈາກທັງພາຍໃນ ຫຼືວ່າຕ່າງປະເທດໄດ້ເດີນທາງມາທີ່ເມືອງວັງວຽງ ຕ້ອງມາທີ່ນີ້ກັນແນ່ນອນ, ນັ້ນກໍຄືຖ້ຳລົມເມືອງວັງວຽງນັ້ນເອງ. ແລະ ມື້ນີ້ຂ້າພະເຈົ້າຈະນຳທ່ານຜູ້ຊົມໄປຕິດຕາມບັນຍາກາດຂອງສະຖານທີ່ທ່ອງທ່ຽວແຫ່ງນີ້ພ້ອມກັນ, ໄປຕິດຕາມພ້ອມກັນເລີຍ. ເມື່ອເວົ້າເຖິງເມືອງວັງວຽງ, ເມືອງທ່ອງທ່ຽວຍອດນິຍົມຂອງລາວເຮົາ, ກໍຕ້ອງຄິດເຖິງຖ້ຳລົມແຫ່ງນີ້ທີ່ມີບັນຍາກາດຄຶກຄື້ນມ່ວນຊື່ນ, ເຕັມໄປດ້ວຍແຂກຄົນທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ, ມາພົບປະສັງສັນກັບເພື່ອນມິດສະຫາຍ. ຫຼາຍຄອບຄົວກໍພາລູກຫຼານມາອາບນ້ຳລອຍນ້ຳຊອງຢ່າງເຢັນກາຍສະບາຍໃຈ ທ່າມກາງທຳມະຊາດອັນສວຍສົດງົດງາມຂອງເມືອງວັງວຽງ ທີ່ມີພູຜາອ້ອມຮອບຢ່າງຂຽວງາມ, ສົມກັບເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຫຼົງໄຫຼໃນມົນສະເໜ່ຂອງເມືອງວັງວຽງ. ຖ້ຳລວມແຫ່ງນີ້ມີບັນຍາກາດທີ່ຟົດຟື້ນຕະຫຼອດທັງວັນ ແລະ ກາຍເປັນຈຸດໂດດເດັ່ນອີກແຫ່ງໜຶ່ງຂອງເມືອງວັງວຽງ ທີ່ສາມາດດຶງດູດແຂກຄົນເຂົ້າມາທ່ຽວຊົມເປັນຈຳນວນຫຼາຍ, ບວກກັບສຽງເພງ, ສຽງດົນຕີທີ່ຟົດຟື້ນມ່ວນຊື່ນ, ຍິ່ງເຮັດໃຫ້ເພີ່ມສີສັນແກ່ການທ່ອງທ່ຽວເປັນຢ່າງດີ. ໂດຍສະເພາະແມ່ນນັກທ່ອງທ່ຽວທີ່ມາແບບເປັນກຸ່ມໝູ່ເພື່ອນ ແມ່ນຄຶກຄື້ນຫຼາຍ ແລະ ໄດ້ບັນຍາກາດດີທີ່ຈະສັງສັນມ່ວນຊື່ນ ແລະ ພົບປະເຊິ່ງກັນແລະກັນ. ນອກນີ້ທ່ານຍັງສາມາດເຫັນການລ່ອງເຮືອຂອງນັກທ່ອງທ່ຽວຕ່າງປະເທດຈຳນວນຫຼາຍ ທີ່ຜ່ານແຫຼ່ງທ່ອງທ່ຽວຖ້ຳລວມອີກດ້ວຍ. ສິ່ງທີ່ຂາດບໍ່ໄດ້ກໍແມ່ນການຖ່າຍຮູບກັບຂົວໄມ້ທີ່ເປັນເອກະລັກຂອງຖ້ຳລວມ ເຊິ່ງສວຍງາມຫຼາຍ. ສຳລັບໃນປີ 2025 ຜ່ານມາ, ໄດ້ມີນັກທ່ອງທ່ຽວສາກົນເຂົ້າມາທ່ຽວໃນປະເທດລາວເຮົາຈຳນວນ 4,500,000 ເທື່ອຄົນ, ເພີ່ມຂຶ້ນ 11%. ໃນນັ້ນອັນດັບທີ 1 ແມ່ນນັກທ່ອງທ່ຽວຈາກປະເທດໄທ ມີຈຳນວນ 1,400,000 ຄົນ, ອັນດັບທີ 2 ແມ່ນນັກທ່ອງທ່ຽວຈາກປະເທດຈີນ ມີຈຳນວນ 1,100,000 ກວ່າຄົນ, ອັນດັບທີ 3 ແມ່ນນັກທ່ອງທ່ຽວຈາກປະເທດຫວຽດນາມ ມີທັງໝົດ 1 ລ້ານກວ່າຄົນ, ອັນດັບທີ 4 ແມ່ນປະເທດເກົາຫຼີ ມີ 100,000 ກວ່າຄົນ ແລະ ອັນດັບທີ 5 ແມ່ນນັກທ່ອງທ່ຽວຈາກປະເທດຣັດເຊຍ ມີທັງໝົດ 73,000 ກວ່າຄົນ. ໃນຕອນເຊົ້າຂອງວັນທີ 10 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດບໍລິການແລ່ນລົດເມດ່ວນ BRT ຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ກຳມະການພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານນາງ ອຳໄພວອນ ແກ້ວປະດິດ ຮອງຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ມີຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ກ່າວວ່າ ລະບົບລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ໄດ້ຮັບການອອກແບບລະດັບສາກົນ, ຈຸດປະສົງເພື່ອຍົກລະດັບຄຸນນະພາບລະບົບຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນແອອັດ, ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມຕົວເມືອງຢູ່ນະຄອນຫຼວງວຽງຈັນ ເພື່ອຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້. ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ແບບບໍ່ເກັບເງິນ ເປັນເວລາ 2 ເດືອນ ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ສຳລັບເວລາການໃຫ້ບໍລິການວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ ໃນຊົ່ວໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ ຫາ 18 ໂມງ 00 ນາທີ. ໃນນັ້ນ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນ 10 ຫາ 15 ນາທີ, ໂດຍຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມະຫາວິທະຍາໄລແຫ່ງຊາດ, ເຮືອນພັກຊີເກມ, ຊ້າງຄູ, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ກ່ຽວກັບຂໍ້ຫ້າມ ແລະ ຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີ ລົດສຸກເສີນ, ໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ. ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ, ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆທີ່ຈຳເປັນ ນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ, ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ໃນຕົ້ນເດືອນທີ່ຜ່ານມາ, ອົງການປົກຄອງນະຄອນຫຼວງວຽງຈັນໄດ້ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ຫາລືການແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຕາມຄວາມຕ້ອງການຂອງສັງຄົມໃນຕົວເມືອງ ແລະ ຊານເມືອງທົ່ວນະຄອນຫຼວງວຽງຈັນ ໃຫ້ໄດ້ຮັບການແກ້ໄຂໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ. ເຊິ່ງໃນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນ ເພື່ອຊອກຫາວິທີທາງແກ້ໄຂໃຫ້ທັນກັບສະພາບຕົວຈິງ, ເພື່ອເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມໝົດໄປ ແລະ ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນມີການພັດທະນາ. ໂດຍໄດ້ວາງແຜນແກ້ໄຂຈຸດສຸມໄລຍະສັ້ນ ແລະ ໄລຍະຍາວໃນນີ້. ແຜນວຽກຈຸດສຸມໄລຍະສັ້ນມີຄື ໜຶ່ງ, ສູ້ຊົນຮັກສາກຳລັງການຜະລິດໃຫ້ຜູ້ຜະລິດສູງສຸດເຕັມອັດຕາ, ບໍ່ໃຫ້ຫຼຸດ 374,000 ແມັດກ້ອນຕໍ່ວັນ. ສອງ, ປັບຕູມນ້ຳເຂດທີ່ມີແຮງດັນສູງ ເພື່ອປັບນ້ຳຕາມລະບົບສາຍທໍ່ເຂົ້າມາສູ່ເຂດທີ່ນ້ຳປະປາບໍ່ພຽງພໍໃນຕົວເມືອງ. ສາມ, ຍົກສູງຄວາມອາດສາມາດໜ່ວຍງານສ້ອມແປງ ເພື່ອສ້ອມແປງນ້ຳແຕກນ້ຳຮົ່ວ ໃຫ້ສ້ອມແປງໄວ, ໃຫ້ສຳເລັດພາຍໃນ 24 ຊົ່ວໂມງ ຫຼັງຈາກໄດ້ຮັບແຈ້ງຂໍ້ມູນ. ສີ່, ໃຫ້ຄົ້ນຄວ້າ ແລະ ກຳນົດການບໍລິການນ້ຳປະປາທາງລົດຈາກພາກສ່ວນເອກະຊົນ. ຫ້າ, ປະສານສົມທົບກັບລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ, ຮັບປະກັນການສະໜອງກະແສໄຟຟ້າໃຫ້ມີແຮງດັນປົກກະຕິ ແລະ ບໍ່ໃຫ້ຕົກ, ບໍ່ໃຫ້ຂາດ. ຫົກ, ເລັ່ງຂະຫຍາຍກໍ່ສ້າງໂຮງງານຜະລິດນ້ຳສອງຈຸດຢູ່ບ້ານທາດຂາວ, ເມືອງສີສັດຕະນາກ, ກຳລັງການຜະລິດລວມ 20,000 ແມັດກ້ອນຕໍ່ວັນ, ປັດຈຸບັນສຳເລັດແລ້ວ 95 ສ່ວນຮ້ອຍ ແລະ ໂຮງງານຜະລິດນ້ຳປະປາດ່ານຊ້າງ ກຳລັງການຜະລິດ 20,000 ແມັດກ້ອນຕໍ່ວັນ, ປັດຈຸບັນກຳລັງກໍ່ສ້າງ, ແຜນການຈະສຳເລັດໃນທ້າຍປີ 2026. ເຈັດ, ເລັ່ງກໍ່ສ້າງຂະຫຍາຍລະບົບທໍ່ນ້ຳປະປາ ເພື່ອສົ່ງນ້ຳຈາກໂຮງງານຜະລິດນ້ຳປະປາບ້ານຍາຜາ ເມືອງສີໂຄດຕະບອງ ຫາເຂດຫ້ວຍຫົງ ໜອງທາ ແລະ ໂຮງງານຜະລິດນ້ຳປະປາທາດຂາວ ເມືອງສີສັດຕະນາກ ຫາເຂດວຽງຈັນເຊັນເຕີ ດົງປະລານ. ສ່ວນແຜນວຽກຈຸດສຸມໄລຍະຍາວ ແມ່ນວຽກຂະຫຍາຍກຳລັງການຜະລິດໂຮງງານນ້ຳປະປາ. ໃນນີ້ໂຄງການທີ່ກຳລັງກໍ່ສ້າງໃນປັດຈຸບັນ ມີທັງໝົດສາມແຫ່ງຄື ໂຮງງານຈິໄນໂມ ເງິນກູ້ຢືມດອກເບ້ຍຕ່ຳຂອງລັດຖະບານຍີ່ປຸ່ນ, ໂຮງງານນ້ຳປະປາບ້ານທາດຂາວ ຂ້າງໂຮງແຮມແລນມາກ ຮູບແບບ BOT, ໂຮງງານບ້ານດ່ານຊ້າງ ຮູບແບບ BOO. ທ່ານຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ປັດຈຸບັນທົ່ວນະຄອນຫຼວງວຽງຈັນມີໂຮງງານຜະລິດນ້ຳປະປາຈຳນວນແປດແຫ່ງ, ສາມາດຜະລິດນ້ຳປະປາສະໜອງໄດ້ 374,000 ແມັດກ້ອນຕໍ່ວັນ. ໃນນັ້ນມີໂຮງງານຈິໄນໂມ, ເກົາລຽວ, ດົງໝາກຄາຍ, ດົງບັງ, ທ່າເດື່ອ, ແສນດິນ, ຍາຜາ ແລະ ໂຮງງານນາບົງ. ສຳລັບຄວາມອາດສາມາດຜະລິດນ້ຳຕົວຈິງໃນປັດຈຸບັນ ແມ່ນອາດເພີ່ມ ຫຼື ຫຼຸດກຳລັງການຜະລິດບວກລົບ 10 ສ່ວນຮ້ອຍ ຂອງກຳລັງການຜະລິດ ຂຶ້ນກັບສະພາບແຫຼ່ງນ້ຳທຳມະຊາດ ແລະ ການສະໜອງໄຟຟ້າຈາກລັດວິສາຫະກິດໄຟຟ້າລາວ. ນອກຈາກນີ້ຍັງມີໂຮງງານຜະລິດນ້ຳປະປາຂະໜາດນ້ອຍຢູ່ເມືອງສັງທອງ ແລະ ເມືອງປາກງື່ມ, ເຊິ່ງທັງສອງເມືອງແມ່ນຜະລິດນ້ຳ ແລະ ໃຫ້ບໍລິການສະເພາະໃນເມືອງຂອງຕົນ, ເນື່ອງຈາກລະບົບສາຍທໍ່ຂອງທັງສອງເມືອງແມ່ນບໍ່ໄດ້ເຊື່ອມຕໍ່ກັບລະບົບສາຍຂອງທໍ່ອີກເຈັດເມືອງໃນນະຄອນຫຼວງວຽງຈັນ. ໃນນີ້ໂຮງງານນ້ຳປະປາສາຂາເມືອງສັງທອງມີຫົກໂຮງງານ, ກຳລັງການຜະລິດ 2,610 ແມັດກ້ອນຕໍ່ມື້ ຄືໂຮງງານໂຄກແຮ່, ໂຄກເພີງ, ເພຍລາດ, ໂຮງງານແກ້ງໝໍ້, ສຳພັນນາ, ບ້ານໃຫຍ່ນາຈະເລີນ ແລະ ໂຮງງານບ້ານຊໍ້. ສຳລັບໂຮງງານສາຂາເມືອງປາກງື່ມມີສີ່ໂຮງງານ, ກຳລັງການຜະລິດ 2,300 ແມັດກ້ອນຕໍ່ວັນ ຄື ໂຮງງານນາລ້ອງ, ດອນໄຮ, ນາທາມ ແລະ ໂຮງງານບໍ່ເຫຼັກ. ໃນປີ 2025 ທົ່ວນະຄອນຫຼວງວຽງຈັນມີການຊົມໃຊ້ນ້ຳປະປາ 93 ລ້ານ 4 ແສນກວ່າແມັດກ້ອນຕໍ່ປີ, ຖືວ່າເພີ່ມຂຶ້ນ 5 ສ່ວນຮ້ອຍ ເມື່ອທຽບໃສ່ປີ 2024. ປັດຈຸບັນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ມີຄວາມຍາວສາຍທໍ່ສົ່ງທັງໝົດ 4.6 ລ້ານແມັດ, ແບ່ງອອກເປັນສາມປະເພດຄື ທໍ່ສົ່ງ, ທໍ່ແຈກຈ່າຍ ແລະ ທໍ່ບໍລິການ. ໃນວັນທີ 6 ມີນາ 2026 ທີ່ຜ່ານມານີ້, ຄະນະຜູ້ແທນການຮ່ວມມືເພື່ອການພັດທະນາສາທາລະນະລັດເກົາຫຼີ ແລະ ສະວິດເຊີແລນ ນຳໂດຍທ່ານ ຈຸງ ຍັງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ຈອງ ກາຣາບີເອີ ດູສ ຜູ້ອຳນວຍການພາກພື້ນປະຈຳຂົງເຂດແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ການຮ່ວມມືແຫ່ງປະເທດສະວິດເຊີແລນ ທ່ານ ມາກ ອານເຣໂປຣ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳລາວ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງຂັ້ນເມືອງ ໄດ້ສືບຕໍ່ລົງຢ້ຽມຢາມຊາວກະສິກອນທີ່ສະໜອງອາຫານໃຫ້ໂຮງຮຽນ ແລະ ຮຽນຮູ້ກ່ຽວກັບໂຄງການລິເລີ່ມຜະລິດສະບຽງອາຫານພາຍໃນທ້ອງຖິ່ນຂອງອົງການອາຫານໂລກ, ພ້ອມທັງຕິດຕາມການກະກຽມອາຫານທ່ຽງ ແລະ ຮັບຟັງການລາຍງານສະພາບລວມຂອງໂຮງຮຽນປະຖົມບ້ານຫ້ວຍຕອງ ເມືອງໄຊ ແຂວງອຸດົມໄຊ ທີ່ສາທາລະນະລັດເກົາຫຼີ ແລະ ສະວິດເຊີແລນໃຫ້ການສະໜັບສະໜູນ, ເຊິ່ງຈັດຕັ້ງປະຕິບັດໂດຍອົງການອາຫານໂລກ. ໃນໂອກາດນີ້, ທ່ານ ສີຈັນ ສັນຕິສຸກ ຜູ້ອຳນວຍການໂຮງຮຽນປະຖົມສົມບູນຫ້ວຍຕອງ ໄດ້ລາຍງານສະພາບລວມກ່ຽວກັບການປະຕິບັດກິດຈະກຳອາຫານທ່ຽງວ່າ, ເຊິ່ງແຕ່ກ່ອນບໍ່ມີໂຄງການອາຫານທ່ຽງ, ເຫັນວ່າໂຮງຮຽນມີອັດຕາການເຂົ້າຮຽນຍັງຕ່ຳ, ໂດຍສະເພາະເດັກຍິງ, ອັດຕາການປະລະສູງ ແລະ ມີອັດຕາການຂາດຮຽນສູງ. ແຕ່ພາຍຫຼັງທີ່ມີໂຄງການເຂົ້າມາ, ກໍຄືໂຮງຮຽນປະຖົມຫ້ວຍຕອງ ໄດ້ຮັບການສະໜັບສະໜູນຈາກອົງການອາຫານໂລກແຕ່ປີ 2008 ພາຍໃຕ້ຮູບແບບອາຫານວ່າງ ຫຼື ອາຫານເສີມ. ຈາກນັ້ນໄດ້ຫັນປ່ຽນມາເປັນອາຫານທ່ຽງໃນສົກປີ 2015. ອົງການອາຫານໂລກເຄີຍໄດ້ສະໜອງອາຫານປະເພດເຂົ້າສານ, ປາກະປ໋ອງ, ຖົ່ວເຫຼືອງ, ນ້ຳມັນພືດ. ຈາກນັ້ນມາໃນປີ 2019 ອົງການອາຫານໂລກໄດ້ມອບໂອນໃຫ້ກັບລັດຖະບານສືບຕໍ່ຈັດຕັ້ງປະຕິບັດ, ເຊິ່ງກະຊວງສຶກສາທິການ ແລະ ກິລາໄດ້ສະໜອງເປັນເງິນອັດຕາຈຳນວນ 1000 ກີບຕໍ່ຄົນຕໍ່ຄາບ ແລະ ປັບຂຶ້ນມາເປັນ 5000 ກີບຕໍ່ຄົນຕໍ່ຄາບໃນສົກຮຽນນີ້. ພາຍຫຼັງທີ່ມອບໂອນແລ້ວ, ທາງໂຄງການອາຫານໂລກໄດ້ສົ່ງເສີມກຸ່ມຊາວກະສິກອນ, ເຊິ່ງເຂົາເຈົ້າໄດ້ປະກອບສ່ວນຜົນຜະລິດໃສ່ອາຫານທ່ຽງໂຮງຮຽນເປັນປະຈຳ ແລະ ທາງຊຸມຊົນກໍມີການປະກອບສ່ວນເປັນພືດຜັກ, ເຄື່ອງປຸງ ເພື່ອເຮັດໃຫ້ກິດຈະກຳນີ້ມີຄວາມຍືນຍົງ. ປັດຈຸບັນກໍເຫັນວ່ານ້ອງນັກຮຽນໄດ້ກິນອາຫານອີ່ມໃນແຕ່ລະມື້ເຂົ້າຮຽນ, ເຮັດໃຫ້ການຮຽນຮູ້ໄດ້ດີ, ຊຶ່ງດຶງດູດນັກຮຽນໃຫ້ມາໂຮງຮຽນເປັນປົກກະຕິ, ຫຼຸດຜ່ອນອັດຕາການຂາດຮຽນ ແລະ ອັດຕາການປະລະ, ທີ່ສຳຄັນຊ່ວຍຫຼຸດຜ່ອນພາລະ ແລະ ລາຍຈ່າຍຂອງພໍ່ແມ່ ແລະ ພໍ່ແມ່ກໍສາມາດເຮັດວຽກທຳການຜະລິດໄດ້ໝົດມື້. ຊຸມຊົນມີຄວາມສາມັກຄີ ແລະ ເຫັນເຖິງຄວາມສຳຄັນ, ມີການປະກອບສ່ວນທັງແຮງງານ ແລະ ຜົນຜະລິດທ້ອງຖິ່ນ. ຈາກນັ້ນ, ຄະນະຜູ້ແທນຍັງໄດ້ສົນທະນາເຖິງບັນຫາຄວາມສະດວກ ແລະ ສິ່ງທ້າທາຍໃນອະນາຄົດ, ລວມທັງຮັບຟັງການເຜີຍແຜ່ຈັດຕັ້ງປະຕິບັດວຽກງານອາຫານທ່ຽງໃນຕໍ່ໜ້າ, ເນື່ອງຈາກວ່າບໍ່ມີການລົງທຶນໃດຈະສຳຄັນກວ່າການລົງທຶນໃສ່ການສຶກສາ. ໄຊ ອຸນທະຈັນ ຮອງອຳນວຍການໂຮງຮຽນປະຖົມຫົວນ້ຳບາກ ໄດ້ໃຫ້ສຳພາດວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນປະຖົມຫົວນ້ຳບາກ ເມືອງໄຊ ແຂວງອຸດົມໄຊ ມີນັກຮຽນທັງໝົດ 276 ຄົນ, ຍິງ 127 ຄົນ. ໃນໄລຍະຜ່ານມາ, ໂຮງຮຽນຂອງພວກເຮົາແມ່ນໄດ້ຮັບການສະໜັບສະໜູນກິດຈະກຳອາຫານທ່ຽງໃນໂຮງຮຽນ, ໂດຍໃນປີ 2008 ແລະ ປີ 2014 ເລີ່ມຕົ້ນໂຄງການອາຫານວ່າງຍາມເຊົ້າ ແລະ ໄດ້ພັດທະນາມາເປັນໂຄງການອາຫານໃນໂຮງຮຽນ. ມາຮອດປີ 2015 ໄດ້ປ່ຽນມາເປັນໂຄງການອາຫານໃນໂຮງຮຽນຢ່າງເປັນທາງການ. ພໍມາຮອດປີ 2019 ໂຄງການອາຫານໃນໂຮງຮຽນໄດ້ຖືກເຊື່ອມເຂົ້າເປັນສ່ວນໜຶ່ງຂອງແຜນງານອາຫານໃນໂຮງຮຽນແຫ່ງຊາດ, ລວມທັງການສ້າງຫ້ອງອາຫານ, ເຮືອນຄົວ ແລະ ລະບົບນ້ຳປະປາ. ຕົກມາຮອດປີ 2024 ເລີ່ມໂຄງການອາຫານໃນໂຮງຮຽນທີ່ນຳໃຊ້ຜົນຜະລິດພາຍໃນທ້ອງຖິ່ນ ເພື່ອຊ່ວຍຊາວກະສິກອນຂະໜາດນ້ອຍໃນການລ້ຽງໄກ່ໄຂ່, ສວນຄົວ, ໜອງປາ ແລະ ສະໜອງຜົນຜະລິດເຂົ້າສູ່ໂຮງຮຽນ. ເຊິ່ງໄລຍະຜ່ານມາ ນ້ອງນັກຮຽນຂອງພວກເຮົາ ການຮ່ຳຮຽນກໍຖືວ່າບໍ່ທັນໄດ້ດີເທົ່າທີ່ຄວນເນາະ. ຫຼັງຈາກໂຄງການອາຫານເຮົາໄດ້ເຂົ້າມາແລ້ວ ເຫັນວ່ານ້ອງນັກຮຽນຂອງພວກເຮົາກໍມີຄວາມສົນໃຈຕໍ່ກ່ຽວກັບການຮຽນອີກຫຼາຍຂຶ້ນເນາະ, ໂດຍສະເພາະແມ່ນການສຶກສາໄວກ່ອນຮຽນນີ້ແມ່ນໄດ້ເພີ່ມຂຶ້ນເປັນປີຂຶ້ນເທື່ອລະກ້າວ ເທື່ອລະກ້າວເນາະ, ຈຶ່ງເຮັດໃຫ້ການອັດຕາປະລະຂອງນັກຮຽນນີ້ກໍແມ່ນຫຼຸດລົງ. ອັນນີ້ແມ່ນຈຸດດີຂອງທີ່ວ່າທາງໂຄງການເພິ່ນໄດ້ມາຈັດໃຫ້ທາງໂຮງຮຽນຂອງພວກເຮົາໄດ້ຈັດຕັ້ງປະຕິບັດ. ນອກຈາກນີ້ພວກເຮົາກໍຍັງໄດ້ສືບຕໍ່ຈັດຕັ້ງປະຕິບັດນີ້ມີຢູ່ຫົກກິດຈະກຳ ທີ່ວ່າທາງໂຄງການເພິ່ນໄດ້ເອົາໃຫ້ມາ. ໜຶ່ງກໍຄືກ່ຽວກັບພວກເຮົາ ໂຮງຮຽນເຮົາໄດ້ເຮັດສວນຄົວ ເຂົ້າຢູ່ໃນກ່ຽວກັບການປຸງແຕ່ງອາຫານໃຫ້ນ້ອງນັກຮຽນໄດ້ກິນ. ສອງມາ ພວກເຮົາກໍໄດ້ຈັດຕາຕະລາງ ເປັນຕົ້ນແມ່ນແມ່ຄົວ ຕາຕະລາງການແຕ່ງກິນຂອງແຕ່ລະວັນ, ໂດຍສະເພາະແມ່ນແຕ່ວັນຈັນເຖິງມື້ວັນສຸກ, ພວກເຮົາໄດ້ຈັດຕັ້ງປະຕິບັດຕາມໂຄງການເພິ່ນໄດ້ນຳ. ອັນທີສາມມາ ໂດຍສະເພາະແມ່ນກ່ຽວກັບທາງບ້ານ ທາງຊຸມຊົນ ເພິ່ນກໍໄດ້ມີສ່ວນຮ່ວມກ່ຽວກັບໃຫ້ທາງວຽກງານອາຫານທ່ຽງຂອງພວກເຮົານີ້ຫຼາຍຂຶ້ນ, ເຊິ່ງເປັນຕົ້ນແມ່ນການປະກອບເປັນພືດ ເປັນໝາກອຶ ໝາກໄມ້ຫຍັງຕ່າງໆ ທາງຊຸມຊົນເພິ່ນກໍໄດ້ມາປະກອບສ່ວນໃຫ້ນ້ອງໆນັກຮຽນຂອງພວກເຮົາໄດ້ກິນ. ນອກຈາກນີ້ ເພິ່ນກໍຍັງໄດ້ໃຊ້ເຫື່ອແຮງຊ່ວຍໂຮງຮຽນຂອງພວກເຮົາອີກຕື່ມເນາະ ເປັນຕົ້ນແມ່ນການເຮັດເຮືອນກິນເຂົ້າ ໃຫ້ນ້ອງໆນັກຮຽນຂອງເຮົາໄດ້ກິນເນາະ. ສຳລັບປີນີ້ເພິ່ນກໍໄດ້ມາລວມຢູ່ກວ່າ 10 ປາຍແຮງງານ ທາງບ້ານເພິ່ນໄດ້ມາຊ່ວຍໂຮງຮຽນຂອງພວກເຮົາ. ນອກຈາກນີ້ ກຸ່ມຊາວກະສິກອນກໍຍັງໄດ້ມີການປະກອບສ່ວນອີກຕື່ມໃຫ້ໂຮງຮຽນເຮົາ ເປັນຕົ້ນແມ່ນໄຂ່ໄກ່ ຜັກ ປາເນາະ ຈຳນວນໜຶ່ງທີ່ວ່າເຂົາສະໜອງໃຫ້ທາງໂຮງຮຽນຂອງພວກເຮົາເຈົ້າ. ນອກຈາກນີ້ ເປັນຕົ້ນແມ່ນກ່ຽວກັບອັນທີຫົກເນາະ ນອກຈາກໂຄງການຂອງເຮົາ ໂຮງຮຽນຂອງເຮົາຍັງໄດ້ໃຊ້ສື່ການສອນ ໂດຍສະເພາະແມ່ນນ້ຳໃຊ້ກ່ອງສີຂຽວ ທີ່ໂຄງການເພິ່ນໄດ້ສະໜອງໃຫ້ເນາະ ເພື່ອໄປຈັດການຮຽນການສອນໃຫ້ແກ່ຄູອາຈານ ແລະ ນ້ອງໆນັກຮຽນ ເພື່ອໃຫ້ໄດ້ເຫັນຮູບພາບທີ່ປະຈັບຕາຢູ່ໃນກ່ອງສີຂຽວຂອງພວກເຮົາ. ກໍໃນມື້ນີ້ກໍມີຊົ່ວໂມງກ່ຽວກັບການຈັດກິດຈະກຳຂອງຕົວນີ້ອີກຕື່ມເນາະ ພວກເຮົາກໍຈະໄດ້ມີກິດຈະກຳຫຼາຍໆອັນເຈົ້າ. ທ່ານ ໄຊ ອຸນທະຈັນ ໃຫ້ຮູ້ຕື່ມວ່າ ພາຍຫຼັງໂຮງຮຽນໄດ້ຮັບໂຄງການອາຫານທ່ຽງ ກໍເຫັນວ່າຈຳນວນນັກຮຽນແມ່ນເພີ່ມຂຶ້ນແຕ່ລະປີ, ໂດຍສະເພາະການສຶກສາກ່ອນໄວຮຽນ, ເຂົາເຈົ້າມີຄວາມກະຕືລືລົ້ນໃນການກິນອາຫານທ່ຽງໃນໂຮງຮຽນ, ຜົນການຮຽນກໍມີການພັດທະນາດີຂຶ້ນ, ອັດຕາການປະລະການຮຽນກໍຫຼຸດລົງ ຖ້າທຽບໃສ່ເມື່ອກ່ອນ. ປັດຈຸບັນກິດຈະກຳທີ່ໂຮງຮຽນປະຖົມຫົວນ້ຳບາກຈັດຕັ້ງປະຕິບັດປະກອບມີ ໂຮງຮຽນມີສວນຄົວເພື່ອປູກພືດສຳລັບອາຫານທ່ຽງ, ມີຕາລາງອາຫານທ່ຽງປະຈຳວັນແຕ່ລະວັນຈັນເຖິງສຸກ ແລະ ການກະກຽມອາຫານທ່ຽງສຳລັບນັກຮຽນແມ່ນເຮັດໂດຍການໝູນວຽນພໍ່ຄົວ, ພໍ່ຄົວສີ່ຄົນຕໍ່ມື້. ການກະກຽມແມ່ນເຮັດຕາມລະບຽບສຸຂະອະນາໄມ. ອຳນາດການປົກຄອງບ້ານ ແລະ ພໍ່ແມ່ຜູ້ປົກຄອງຍັງໄດ້ຮ່ວມມືເປັນຢ່າງດີກັບໂຮງຮຽນ ເຊັ່ນ ການປຸງແຕ່ງອາຫານ ແລະ ການບໍລິຈາກອາຫານໃຫ້ນັກຮຽນ ເຊັ່ນ ຜັກ ແລະ ໄຂ່. ນອກນັ້ນ, ພວກເຂົາຍັງໄດ້ປະກອບສ່ວນແຮງງານເພື່ອສ້ອມແປງຫ້ອງກິນເຂົ້າຂອງນັກຮຽນ ແລະ ປູພື້ນ. ໂຮງຮຽນຍັງໃຊ້ທີມງານສີຂຽວໃນການສອນ ແລະ ການຮຽນຮູ້ໃນແຕ່ລະລະດັບຊັ້ນປະຖົມ 1 ຫາ 5. ໂຮງຮຽນຍັງໃຊ້ວິທີການກຳຈັດສິ່ງເສດເຫຼືອຫຼາຍປະເພດເພື່ອຮັກສາສະໜາມໂຮງຮຽນໃຫ້ສະອາດ ແລະ ສວຍງາມ. ມິລາດາຣີສອດ ເປັນສະຖານທີ່ທ່ອງທ່ຽວທີ່ສວຍງາມອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ, ເຊິ່ງຕັ້ງຢູ່ບ້ານຫ້ວຍຫ້ອມ ເມືອງສີໂຄດ ທາງໄປເມືອງສັງທອງ, ຕິດກັບແຄມແມ່ນ້ຳຂອງທີ່ມີວິວທິວທັດທຳມະຊາດອັນງົດງາມ ແລະ ອາກາດເຢັນສະບາຍບໍລິສຸດ, ພາໃຫ້ມີຄວາມສຸກໃນເວລາມາພັກຜ່ອນທ່ອງທ່ຽວຢູ່ກັບແຄມແມ່ນ້ຳຄືແບບນີ້. ດັ່ງນັ້ນຫຼາຍຄອບຄົວຈຶ່ງພາກັນມາສຳຜັດກັບທຳມະຊາດທີ່ສວຍງາມ, ບາງຄົນກໍມາສັງສັນກັບໝູ່ເພື່ອນ ເພາະມີອາກາດທີ່ດີຫຼາຍ, ສະຖານທີ່ກວ້າງຂວາງ, ພິເສດແມ່ນມີເຮືອ ແລະ ຮ້ານຊົມວິວທີ່ຕັ້ງຢູ່ຕົ້ນໄມ້ຈຳນວນສອງຊັ້ນ, ເປັນສິ່ງດຶງດູດສາຍຕາຂອງນັກທ່ອງທ່ຽວໃຫ້ຂຶ້ນໄປນັ່ງຊົມທຳມະຊາດແຄມຂອງ ແລະ ເປັນຈຸດໂດດເດັ່ນຂອງສະຖານທີ່ແຫ່ງນີ້. ໂດຍສະເພາະໃນເວລາກາງຄືນຈະມີການຕົບແຕ່ງປະດັບປະດາດ້ວຍໄຟແສງສີທີ່ສວຍງາມຕະການຕາ, ພາໃຫ້ຢາກມາພັກຜ່ອນກາງເຕັນຊົມເດືອນດາວໃນຍາມລາຕີ. ພ້ອມນີ້ທາງຣີສອດເພິ່ນຍັງຮັບຈັດງານລ້ຽງ, ງານດອງ, ມີອາຫານບຸບເຟເລີ່ມຕົ້ນ 50 ທ່ານ, ມີຫ້ອງພັກລາຄາເລີ່ມຕົ້ນ 500,000 ກີບ, ພ້ອມທັງມີບໍລິການອາຫານ ແລະ ເຄື່ອງດື່ມຄົບຊຸດ. ຜ່ານມາກໍໄດ້ມີຫຼາຍຫ້ອງການ, ຫຼາຍບໍລິສັດໄປຈັດງານລ້ຽງສັງສັນຕ່າງໆ ຢ່າງມີບັນຍາກາດຟົດຟື້ນມ່ວນຊື່ນ ທ່າມກາງວິວທິວທັດແຄມຂອງອັນສວຍງາມ ທັງກາງເວັນ ແລະ ກາງຄືນ, ເຊິ່ງຖືວ່າເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ງົດງາມອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ ທີ່ພວມໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ ແລະ ຕັ້ງຢູ່ບໍ່ໄກຈາກຕົວເມືອງປານໃດ, ເສັ້ນທາງສະດວກ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນເດີນທາງມາພັກຜ່ອນໃນວັນພັກລັດຖະການ ແລະ ມາທ່ຽວໃນວັນສຳຄັນຕ່າງໆ. ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026 ທີ່ຈະມາເຖິງນີ້, ຖ້າຫາກທ່ານໃດມີຄວາມສົນໃຈຢາກມາທ່ອງທ່ຽວ ກໍສາມາດພາຄອບຄົວມາທ່ຽວໄດ້ເພື່ອເຄົາດາວ ຫຼື ສະຫຼອງປີໃໝ່ຢ່າງເບີກບານມ່ວນຊື່ນ. ໃນລະຫວ່າງວັນທີ 7 ຫາ 8 ມີນາ 2026 ທີ່ຜ່ານມານີ້, ຢູ່ທີ່ວັດນາໂພຄອຍປະດິດຖາລາມ, ບ້ານນາຄວາຍໃຕ້, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ໄດ້ນຳພາອອກຕົນຍາດໂຍມ, ອຳນາດການປົກຄອງບ້ານ ຈັດງານບຸນໃຫຍ່ຂອງວັດເປັນເວລາ 2 ວັນ ຄື ວັນທີ 7 ຫາວັນທີ 8 ມີນາ 2026 ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຈາກຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ, ອົງການພຸດທະສາສະໜາສຳພັນລາວເຂດພາຍໃນເມືອງໄຊເສດຖາ ແລະ ນຳພາໂດຍພະອາຈານຕຸ້ຍ ພຸດທະວັງໂສ ຮອງເຈົ້າອະທິການວັດນາໂພຄອຍ ແລະ ອຳນາດການປົກຄອງບ້ານ. ໂດຍໃນມື້ທຳອິດວັນທີ 7 ມີນາ ແມ່ນໄດ້ມີການເຕົ້າໂຮມພໍ່ແມ່ປະຊາຊົນຫ້າງຫາກະກຽມ ແລະ ໃນຕອນຄ່ຳແມ່ນໄດ້ມີພິທີສົມໂພດພະພຸດທະຮູບຈຳນວນ 10 ອົງຕະຫຼອດທັງຄືນ. ຕໍ່ມາໃນຕອນເຊົ້າຂອງວັນທີ 8 ມີນາ 2026 ແມ່ນໄດ້ມີພິທີຕັກບາດຢາດນ້ຳຂອງເຫຼົ່າບັນດາຊາວພຸດທະສາສະນິກະຊົນ ຕັ້ງແຕ່ເວລາ 8 ໂມງເຊົ້າ ແລະ ຕໍ່ດ້ວຍພິທີແຫ່ກອງຫົດສົງ ເພື່ອເຖລາພິເສກຫົດສົງພະສົງຈຳນວນສາມອົງ ທີ່ເຕັມໄປດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທີ່ເດີນທາງມາຮ່ວມຢ່າງຫຼວງຫຼາຍ. ນັບຕັ້ງແຕ່ປະຊາຊົນຊາວບ້ານນາຄວາຍໃຕ້, ປະຊາຊົນເຂດໃກ້ ແລະ ໄກ, ລວມເຖິງສິລະປິນດາລາຈາກປະເທດເພື່ອນບ້ານ ທີ່ເປັນລູກສິດລູກຫາຂອງພະອາຈານຕຸ້ຍ ກໍເດີນທາງມາຮ່ວມ ທີ່ເປັນອີກໜຶ່ງແຮງສັດທາ ມາຮ່ວມທຳບຸນທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີຈາກຫຼາຍພາກສ່ວນ ມາຮ່ວມແຮງຮ່ວມໃຈກັນ ຈົນເຮັດໃຫ້ງານບຸນໃຫຍ່ໃນຄັ້ງນີ້ມີຜົນສຳເລັດ ແລະ ສ້າງສັດທາເພື່ອນຳເອົາວັດຖຸປັດໄຈໄປສືບຕໍ່ບູລະນະວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ກາຍເປັນສູນລວມຈິດໃຈຂອງຊາວພຸດທັງປວງ. ເຊິ່ງພະອາຈານຕຸ້ຍ ພຸດທະວັງໂສ ໄດ້ໃຫ້ສຳພາດວ່າ, ງານບຸນໃຫຍ່ໃນຄັ້ງນີ້ ນອກຈາກຈະເປັນການເຕົ້າໂຮມຄວາມສາມັກຄີຂອງຊາວພຸດທະສາສະນິກະຊົນແລ້ວ, ຍັງເປັນການສືບທອດ ແລະ ຮັກສາຮີດຄອງປະເພນີທີ່ປະຊາຊົນລາວ ກໍຄືຊາວພຸດ ໄດ້ປະຕິບັດກັນມາໃນແຕ່ລະຍຸກແຕ່ລະສະໄໝ ເພື່ອໃຫ້ລູກຫຼານຄົນຮຸ່ນໃໝ່ໄດ້ຮູ້ໄດ້ເຫັນ ແລະ ພ້ອມພຽງກັນຮັກສາໄວ້ໃຫ້ຄົງຢູ່ກັບຊາດລາວຕະຫຼອດໄປ. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ ພະເຖລະນຸເຖລະທຸກອາດທຸກອົງ. ມື້ນີ້ອາດຕະມາພາບ ຫຼື ຄູບາຕຸ້ຍ ພຸດທະວັງໂສ ຈະໄດ້ມາກ່າວຈຸດປະສົງຜົນສຳເລັດຂອງໃນງານບຸນ ງານສົມໂພດພະ ແລະ ຫົດເຖລະພິເສກເນາະ. ກໍຂໍໂມທະນາສາທຸບຸນນຳພໍ່ແມ່ຄູບາອາຈານທີ່ໃຫ້ຄວາມເມດຕາ ໄດ້ມາຮ່ວມຄັ້ງນີ້ ກໍຄື ອພສ ທາງເມືອງໄຊເສດຖາ ຕາງໜ້າ ແລ້ວກໍ ອພສ ເຂດ ແລ້ວກໍພໍ່ແມ່ຄູບາອາຈານພາຍໃນເຂດ 6 ຂອງພວກເຮົາ ແລ້ວກໍສັດທາຍາດໂຍມ ທາງບ້ານໃກ້ມິດຊິດໃກ້ຄຽງທີ່ໄດ້ເຂົ້າມາຮ່ວມໂມທະນາ. ພິເສດກໍຂໍໂມທະນາບຸນນຳພວກທາງເຈົ້າພາບເຈົ້າຊະນະໂຮງທານ ບໍ່ວ່າຈະເປັນໂຮງທານນ້ຳ ປານະ ກົວໝີ່ ເຝີ ຫຼາຍໆຢ່າງໂຮງທານເນາະ. ສຳລັບແຕ່ແລງວັນທີ 7 ມາ ສຳລັບໂຮງທານ ກໍຈົນຮອດວັນທີ 8 ຈົນງານສຳເລັດ ຖືວ່າລຸລ່ວງໄປດ້ວຍດີ. ບໍ່ວ່າຈະເປັນສະຖານທີ່ອັນໃດທີ່ບໍ່ທັນທ່ວງບໍ່ທັນ ຫຼື ອັນຢູ່ອັນກິນອັນສັນບໍ່ຖືກສົບຖືກປາກຂອງພໍ່ແມ່ຄູບາອາຈານຍາດໂຍມ ກໍອັນນີ້ອາດຕະມາກໍຂໍຕາງໜ້າຂໍໂທດຂໍອະໄພອັນໃດທີ່ບໍ່ທ່ວງບໍ່ທັນເນາະ. ແລ້ວກໍສຸດທ້າຍນີ້ອາດຕະມາກໍຂໍອຳນວຍພອນໄຊໃຫ້ແກ່ພະເຖລະນຸເຖລະ ທີ່ໄດ້ເພິ່ນມາຮ່ວມງານທີ່ນີ້ ພໍ່ແມ່ຄູບາອາຈານ ຕະຫຼອດຮອດເຖິງສັດທາຍາດໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມສຸກກາຍສຸກໃຈ ຂໍໃຫ້ຢູ່ດີມີໄຊ ໄປມີໂຊກ ໃຫ້ທຳມາຄ້າຂຶ້ນ ໃຫ້ຢູ່ເຢັນເປັນສຸກທຸກເມື່ອທຸກນານ ຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນໜ້າທີ່ວຽກງານ ການສ້າງງອກງາມໄພບູນໃນສິນໃນທຳ ຂໍໃຫ້ມີວັນນະສຸຂະພະລະ ປະຕິພານທະນະທານສົມບັດທຸກທ່ານທຸກຄົນດ້ວຍເທີ້ນ. ອ້າວ ສາທຸ ຈະເລີນພອນ. ນອກຈາກນີ້ ພະອາຈານຕຸ້ຍ ພຸດທະວັງໂສ ຍັງໄດ້ໃຫ້ຮູ້ຕື່ມອີກວ່າ ການຈັດງານບຸນໃນຄັ້ງນີ້ ນັບວ່າປະສົບຜົນສຳເລັດເປັນຢ່າງຍິ່ງ ທີ່ໄດ້ມີຊາວພຸດທະສາສະນິກະຊົນເຂົ້າມາຮ່ວມພິທີສົມໂພດພະ ແລະ ເຖລາພິເສກຫົດສົງເປັນຈຳນວນຫຼວງຫຼາຍ, ທັງໄດ້ເປັນການໂຄສະນາວັດນາໂພຄອຍໄປໃນຕົວ, ເນື່ອງຈາກວ່າວັດແຫ່ງນີ້ກໍເປັນວັດໜຶ່ງທີ່ມີຄວາມອຸດົມສົມບູນທາງທຳມະຊາດ ແລະ ມີສິ່ງສັກສິດໄວ້ກາບໄຫວ້ສັກກາລະບູຊາຫຼາຍຢ່າງ ເຊັ່ນ ພະທາດໂພຄອຍ, ຮອຍຕີນພະບາດ, ພະເຈົ້າໃຫຍ່ ແລະ ຫໍພະໄຕປິດົກ ທີ່ຍັງຄົງຮັກສາໄວ້ໃຫ້ຊາວພຸດໄດ້ມາກາບໄຫວ້ ແລະ ສຶກສາຮຽນຮູ້. ກອງປະຊຸມຈັດຂຶ້ນໃນວັນທີ 6 ມີນາ 2026 ຢູ່ກອງບັນຊາການດັ່ງກ່າວ, ໂດຍມີທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານພັນໂທ ບຸນສອນ ພັນທະວົງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ. ໃນພິທີ ພັນໂທ ຂວັນຍືນ ສີສົມບູນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ໄດ້ລາຍງານການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຢູ່ພາຍໃນເມືອງຫາດຊາຍຟອງໃນປີ 2025 ຜ່ານມາ ແລະ ທິດທາງແຜນການຈຸດສຸມໃນປີ 2026 ໂດຍຍົກໃຫ້ເຫັນສະພາບ ແລະ ສະຖານະການຂອງໂລກທີ່ມີຄວາມຮຸນແຮງ ແລະ ສົ່ງຜົນກະທົບທາງດ້ານພະລັງງານ, ເສດຖະກິດ, ການຄ້າ ແລະ ອື່ນໆ ໄປຍັງທົ່ວໂລກ. ສ່ວນສະພາບທີ່ເກີດຂຶ້ນຢູ່ພາຍໃນກໍຄືຢູ່ເມືອງຫາດຊາຍຟອງ ໃນໄລຍະ 1 ປີຜ່ານມານັ້ນ, ທາງດ້ານສະພາບລວມເຫັນວ່າພວກອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ດີ ແມ່ນໄດ້ພະຍາຍາມເຄື່ອນໄຫວໃນຮູບແບບໂຄສະນາບິດເບືອນຕໍ່ແນວທາງຂອງພັກລັດ ຜ່ານສື່ສັງຄົມອອນລາຍ, ຫວັງໂຄ່ນລົ້ມໂຈມຕີ ໂດຍນຳໃຊ້ຊ່ອງວ່າງການປະຕິບັດໜ້າທີ່ຂອງເຈົ້າໜ້າທີ່ເປັນຂໍ້ອ້າງ. ເຖິງແນວໃດກໍຕາມ, ການປະຕິບັດໜ້າທີ່ປ້ອງກັນຄວາມສະຫງົບໃນ 1 ປີຜ່ານມາ ທີ່ກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ໄດ້ສຸມໃສ່ຈັດຕັ້ງປະຕິບັດໃນສີ່ຄາດໝາຍ ແລະ ເຈັດວຽກງານ ຕິດພັນກັບວິຊາສະເພາະ ເພື່ອຮັກສາຄວາມສະຫງົບທາງດ້ານການເມືອງ ແລະ ສ້າງຄວາມເປັນລະບຽບຮຽບຮ້ອຍຢູ່ໃນສັງຄົມ, ໂດຍສະເພາະວຽກງານປ້ອງກັນພາຍໃນ ເພື່ອຮັບປະກັນໃຫ້ມີຄວາມປອດໄພທຸກຢ່າງ, ເຊິ່ງໃນນັ້ນແມ່ນເກັບກຳສະຖິຕິ, ຕິດຕາມຂຶ້ນບັນຊີເປົ້າໝາຍທີ່ນັກເຄື່ອນໄຫວໄດ້ແຊກຊ້ອນເຂົ້າມາ, ຖືສຳຄັນວຽກງານເກັບກຳຂ່າວ ແລະ ກຳແໜ້ນເປົ້າໝາຍຮອບດ້ານ ຢູ່ພາຍໃນ ແລະ ຕາມຊາຍແດນ ເພື່ອຄຸ້ມຄອງຄົນຕ່າງປະເທດທີ່ເຂົ້າອອກເມືອງເປັນປະຈຳ. ຕະຫຼອດໄລຍະ 1 ປີຜ່ານມາ, ເມືອງຫາດຊາຍຟອງມີສະພາບປາກົດການຫຍໍ້ທໍ້ ແລະ ອຸບັດຕິເຫດເກີດຂຶ້ນທັງໝົດ 143 ເລື່ອງ ແລະ ສາມາດແກ້ໄຂໄດ້, ສ່ວນຜົນເສຍຫາຍເປັນມູນຄ່າ 950 ລ້ານກີບ, ມີຜູ້ເສຍຊີວິດຈາກອຸບັດຕິເຫດ 26 ຄົນ, ຍິງ 5 ຄົນ, ແກ້ໄຂສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໄດ້ 148 ເລື່ອງ, ກັກຕົວໄດ້ 115 ຄົນ, ສະກັດກັ້ນປາບປາມການຜະລິດຄ້າຂາຍຢາເສບຕິດ, ຕິດພັນກັບວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດ, ແນໃສ່ເຮັດໃຫ້ບັນຫາຢາເສບຕິດຫຼຸດໜ້ອຍຖອຍລົງເທື່ອລະກ້າວ. ສຳລັບທິດທາງ ແລະ ແຜນວຽກຈຸດສຸມຕໍ່ໜ້າໃນປີ 2026 ທີ່ກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຕາມສີ່ແຜນງານໃຫຍ່ 21 ວຽກຈຸດສຸມ ເພື່ອສືບຕໍ່ປົກປັກຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສືບຕໍ່ວຽກງານກໍ່ສ້າງ, ປັບປຸງກຳລັງປ້ອງກັນຄວາມສະຫງົບປະຊາຊົນໃຫ້ປອດໄພ, ເຂັ້ມແຂງ, ໜັກແໜ້ນ ແລະ ທັນສະໄໝ, ເພື່ອຮັບປະກັນດ້ານພາລາທິການປ້ອງກັນຄວາມສະຫງົບ, ການພົວພັນຮ່ວມມືກັບຕ່າງປະເທດ ແລະ ຍົກສູງຄຸນນະພາບເປັນເສນາທິການໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ໃຫ້ເຂົ້າສູ່ລະບຽບມີຄຸນນະພາບໃໝ່ ແລະ ນຳໄປສູ່ການຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ພ້ອມນີ້ກອງປະຊຸມຍັງໄດ້ຍ້ອງຍໍແກ່ນາຍ ແລະ ພົນຕຳຫຼວດໃນກົມກອງທີ່ມີຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດ.